ພໍ່ຊ່າງເພິ່ນນີ້ແຂງແຮງຂະໜາດ ພໍ່ຊ່າງນີ້ພີ່ນ້ອງເອີຍເນາະ. ສຸດຍອດເລີຍ. ນີ້ ອຶບ ເອົາ ພີ່ນ້ອງເອີຍ ທີ່ໂທ້ ໂອ້ ໄດ້ຢຸດ ຮັບງານແລ້ວມ່ວນແຫຼະ ສຽງເບິ້ງຕະຫຼອດ. ຂຶ້ນເທິງ ປຶບ ໂດ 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 ໄປ ໄປພຸ້ນໂລດ. ພຸ້ນ ຊື້ຂອງກິນແລ້ວກະຂອງດື່ມເນາະ. ໂຕ ກັບກາເຟນັ້ນນ້ອງໃຫ້ແລ້ວ. ຮະ? ໂອ້ ກາເຟນັ້ນເຈົ້າຈ່າຍເອງໄດ໋. ໂດຍ ເອົາເງິນເຮັດງານແລ້ວ. ໂອ້ ເທົ່າໃດ ເທົ່າໃດເຈົ້າຈ່າຍຮະ? 70. ເອົາ ພີ່ນ້ອງເອີຍເນາະ ກາເຟເພິ່ນຈ່າຍເອງເລີຍ. ໂອ້ຍ ຍາດຈ່າຍ ເພິ່ນຄົນເກງໃຈພີ່ນ້ອງເອີຍ ນ້ອງເພິ່ນກໍໄດ້ ຢາກຊ່ວຍແມ່ຊ່ອຍຂ້ອຍນັ້ນ ແຕ່ວ່າໝົດເທົ່ານີ້ມີແຫຼະ. ມີໝົດເທົ່ານີ້. ໂດຍ. ເນາະ ໂອເຄ ພີ່ນ້ອງເອີຍເນາະ ຕັດພາບມາອີກ ບັດທີນີ້ທາງບ່າວຈັນກໍອອກໄປຊື້ວົງກົບ ພີ່ນ້ອງເອີຍເນາະ ແລ້ວກະເຫຼັກຕະປູມາໃຫ້ທາງຊ່າງເພິ່ນເນາະ. ໂອ້ຍເນາະ ປ່ອງຢ້ຽມເອົາເປັນສາມວົງ ແລ້ວກະວົງປະຕູຫ້ອງນອນວົງໜຶ່ງ ພີ່ນ້ອງເອີຍເນາະ. ດຽວຈັ່ງໄປຊີ້ຈຸດວ່າຊິໃສ່ຈຸດໃດຈຸດໃດເນາະ. ເອົ້າ ສະບາຍດີຕາໂລ. ສະບາຍດີ ສະບາຍດີພໍ່ຊ່າງອີກຮອບໜຶ່ງເດີ ພໍ່ຊ່າງເດີ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ໂອ້ ຂຶ້ນນັ້ນແຫຼະນີ້ເນາະ ຂຶ້ນດັງ ຂຶ້ນໃສ່ດັງໄດ້ພີ່ນ້ອງເອີຍ. ໃສ່ດັງ ໃສ່ຂາວ ໃສ່ຊຸຍົວແລ້ວມື້ນີ້. ໂອ້ ໄວອີ່ຫຼີນີ້ພີ່ນ້ອງເອີຍເນາະ ເຮັດຕະໝ່ອມຢູ່ເນາະ ໄດ້ສາກໄດ້ແບບເບິດເລີຍພີ່ນ້ອງເອີຍ. ໂຕ ຄຳເບິ່ງສ່ຳນີ້ກໍຍັງວ່າງາມແຫຼະເນາະ. ງາມເນາະນ້ອງເນາະ. ໂດຍ ຄັກເນາະ ເຮືອນເຈົ້າເນາະ. ງາມຫຼາຍ. ເຮັດອ່ອງຕ່ອງຢູ່ພີ່ນ້ອງເອີຍ ພໍດີແບບບໍ່ມີໝ່ອງຫຼຸບໝ່ອງໂຊນເນາະ ເປັນສາກເປັນມຸມ ຄຶ່ງອ່ອງຕ່ອງຢູ່ພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນ ເອົາອັນນີ້ລົງກ່ອນສະບາດນີ້ ໄປເນາະ. ເປີດຝາບໍ່? ເປີດຝາກໍໄດ້ ອັນຍໍຂຶ້ນໄດ້ ອັນເປີດຝາມັນລົງ ເປີດເລີຍ ເຢີເນາະ ພີ່ນ້ອງເອີຍ ເດີ ເອີຍ ໂອ້ ພໍ່ຊ່າງເພິ່ນນີ້ແຂງແຮງຂະໜາດ ພໍ່ຊ່າງນີ້ພີ່ນ້ອງເອີຍເນາະ. ສຸດຍອດເລີຍ ນີ້ ອຶບ ເອົາ ພີ່ນ້ອງເອີຍ ເອົາກົງກົບລົງກ່ອນເນາະ. ປຶບ ປຶບ ທີ່ໂທ້ ເນາະ ກະຊື້ຢູ່ໃນໃກ້ໆນີ້ແຫຼະພີ່ນ້ອງເອີຍເນາະ ເຮືອນພໍ່ບ້ານເນາະ ເຮືອນພໍ່ບ້ານວັດພີ່ນ້ອງເອີຍ ຊື້ເປັນວົງກົບເນາະ ເປັນໄມ້ຢ່າງດີເນາະ ພີ່ນ້ອງເອີຍ. ໂອ້ ໃຊ້ງານ ໃຊ້ງານຜູ້ອາວຸໂສໄດ໋ນີ້ພີ່ນ້ອງເອີຍເນາະ ຜູ້ອາວຸໂສກວ່າໝູ່ໃນທີມງານເດ້ນີ້ 50 ກວ່າປີວ່າຊັ້ນພີ່ນ້ອງເອີຍເນາະ. ພໍ່ ອັນ ທັນບໍ່ພໍ່ ອັນສະໄໝສົງຄາມ? ບໍ່ ບໍ່ທັນ ບໍ່ທັນເນາະ. ໂອ້ຍ ຍຸກໃໝ່ຢູ່ຊັ້ນນີ້ ພີ່ນ້ອງ ຍັງນ້ອຍຢູ່ຊັ້ນນີ້ ນ້ອຍແຕ່ວ່າເຮັດວຽກໜັກ. ເນາະ ເຮົາກໍເປັນໄວເລີຍ ເນາະ ຫຼາຍວຽກເຮັດ. ພໍດີຢຸດແລ້ວ ມັນຢຸດສົງຄາມແລ້ວ. ໂອ້ ພໍດີສົງຄາມແລ້ວ ພໍດີສົງຄາມແລ້ວແລ້ວເກີດເນາະ. ໂດຍ ໂອ້ 1975 72 72 ເຈົ້າເນາະ. ໂດຍ ໂອ້ ກໍພໍດີສົງຄາມປິດເດ້ຊັ້ນນີ້ພີ່ນ້ອງເອີຍເນາະ. ພໍດີເພິ່ນຢຸດຖິ້ມລະບົງລະເບີດ ພໍດີເກີດມາພໍດີເນາະ. ຊິແມ່ນລາວຢ້ານລະເບີດ ລາວຈຶ່ງບໍ່ເກີດມາຕອນລະເບີດນະພີ່ນ້ອງເອີຍ. ພໍດີວິດແລ້ວລະເບີດແລ້ວຈຶ່ງເກີດເນາະ. ເອົາ ພີ່ນ້ອງເອີຍ ນີ້ກະເປັນ ຊ່ວງຕອນທ່ຽງບາດນີ້ ພີ່ນ້ອງເນາະ. ຕັດພາບມາອີກຮອບໜຶ່ງ ໂອ້ ຊ່າງເພິ່ນໃສ່ດັ້ງເນາະ. ຄວາມສູງຂອງດັ້ງນີ້ເທົ່າໃດພໍ່? ພໍ່ເຮັດ 90 90. ແມ່ນ ຍັງບໍ່ຮອດແມັດເນາະ. ບໍ່ຮອດ. ເຮັດພໍດີໃຫ້ມີບໆໜ້ອຍໜຶ່ງເນາະ. ໂດຍ ຢ້ານມັນຈອມໂພດ ເພິ່ນຊິວ່າຫຼັງຄາວັດເນາະ. ຈອມໂພດມັນບໍ່ງາມ. ເຮືອນນ້ອຍເດ້. ແມ່ນ ວ່າເຮືອນເພິ່ນມັນກະຊົ່ວ ໂຕນີ້ມັນໜ້ອຍດຽວເນາະ. ໂດຍ ໃຫ້ມັນຊິມີບໆໜ້ອຍໜຶ່ງ ພີ່ນ້ອງ. ໂອ້ ພໍດີແຫຼະ ຊ່າງເພິ່ນເຮັດນີ້ ພໍດີເຂົ້າກັນ ເພິ່ນມີປະສົບການຢູ່ແລ້ວ ພີ່ນ້ອງເອີຍເນາະ. ໄວອີ່ຫຼີເນາະ ພີ່ນ້ອງເນາະ. ຫາກະຍໍມື້ນີ້ ເພາະວ່າເປັນຮູບເປັນຮ່າງເບິດແຫຼະ. ປະມານອາທິດໜຶ່ງກໍແລ້ວແລ້ວອັນນີ້ເນາະ. ໂອ້ຍ ນີ້ ຍໍໄມ້ຊ່ອຍເພິ່ນເດີເນາະ. ມື້ນີ້ແມ່ນຊິບໍ່ໄດ້ໄປເຮັດວຽກແລ້ວ ທາງຕະໂລະເພິ່ນເນາະ. ໂທ້ ມອບມົງກົບກ່ອນ ຮອບນີ້ ພີ່ນ້ອງເອີຍເນາະ. ເປັນບານດຽວຈັ່ງວ່າກັນນຳຫຼັງ. ຮັບງານໄປແລ້ວ. ໂອ້ ໄດ້ຢຸດ ໄດ້ຮັບງານແລ້ວ ມ່ວນແຫຼະ. ຢາກເບິ່ງຕະຫຼອດ. ຂຶ້ນເທິງ ຮຶບ ເດີ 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 ໄປ ໄປພຸ້ນໂລດ. ປຸ ສະເຕັບການຕອກໄມ້ຂອງເພິ່ນ ພີ່ນ້ອງເອີຍເນາະ ບໍ່ທຳມະດາເນາະ ແມ່ນວ່າບົ່ງບອກເຖິງປະສົບການເນາະ. ນີ້ ແບບສີໄມ້ລາຍມືນີ້ແບບດຽວກັນກັບອັນທີມງານຊ່າງແດ່ເດີ ພີ່ນ້ອງເອີຍເນາະ. ການຕັ້ງຊົງຕັ້ງເສົາແບບແຜນເນາະ ໄດ້ສາກໄດ້ມຸມ ງົດງາມ ພີ່ນ້ອງ ງົດງາມເນາະ ງາມ ຫໍລຶ ປຶບ ເປັນພວກສີຍົວ ພວກອັນນັ້ນຕ້ອງໄດ້ຕໍ່ແລ້ວບາດນີ້ ພີ່ນ້ອງເອີຍເນາະ. ມີແຕ່ລຸ້ນເບິ່ງການສະເຕັບຕໍ່ໄມ້ເພິ່ນຊິເຮັດແບບໃດເນາະ ມັນຈັ່ງຊິບໍ່ໄດ້ເສຍໄມ້ຫຼາຍເນາະ ຈັ່ງບໍ່ຕັດໄມ້ຖິ້ມຫຼາຍ. ຂອງແຂ້ວເນາະ ພະແນກອັນວ່າໄວໜຸ່ມແດ່ ພີ່ນ້ອງເອີຍ. ເພິ່ນຂຶ້ນສູງເນາະ ພະແນກສູງນີ້ຕ້ອງໄວໜຸ່ມ. ອຶບ ໄມ້ກະພໍດີເລີຍ ພີ່ນ້ອງເອີຍເນາະ. ເຮືອນ 5 ແມັດ ເພາະວ່າໄມ້ສ່ວນຫຼາຍທີ່ສະເຕັບທີ່ວ່າຈັນສັ່ງມານີ້ເປັນໄມ້ 5 ແມັດເບິດເລີຍເນາະ ສ່ວນຫຼາຍ. ໂອ້ ຮ້ອນເນາະມື້ນີ້ເນາະ. ຮ້ອນແຮງມື້ນີ້ ເຕົາລຶ. ພີ່ນ້ອງເພິ່ນໃສ່ໂຄງຫຼັງຄາ ເພິ່ນເນັ້ນໂຄງກ່ອນ. ໄວດີ ມື້ນີ້ກໍຄືຊິເຫັນຮູບເຫັນຮ່າງແລ້ວ ພີ່ນ້ອງເອີຍເນາະ. ຄາດວ່າປະມານອາທິດໜຶ່ງນະເນາະ ເກັບການເກັບງານອີ່ຫຍັງກະຕີໄປອາທິດນ້ອຍໆນີ້ແຫຼະ ພີ່ນ້ອງເອີຍເນາະ ຄືຊິສຳເລັດ ກັບທີມຊ່າງ ທີມໃໝ່ ພີ່ນ້ອງ ຊ່າງຄົນໃໝ່. ເນາະ ກິນເຂົ້າກິນນ້ຳພໍໝູ່ຢູ່ບໍ່? ໂດຍ ຫຼາຍ ເຫຼືອຢູ່ບໍ່? ພໍອັນນັ້ນຢູ່ບໍ່? ເຫຼືອສອງໂຕປາ. ປາເຫຼືອສອງໂຕພໍດີແລ້ວ ເອົາໄວ້ຕົ້ມສູ່ຊ່າງກິນເນາະ. ໂດຍ ເພາະວ່ານ້ອງເພິ່ນກະຕູ້ຍົງຕູ້ເຢັນບໍ່ໄດ້ມີ ພີ່ນ້ອງ ເກັບໄວ້ກໍບໍ່ໄດ້ເນາະ. ໂດຍ ຊື້ປານິນ ໂລລະ 100 ບາດ ໄດ້ໂລໜຶ່ງກະ ພີ່ນ້ອງ ຊື້ມາ 800 ແລ້ວກະຊື້ເຄື່ອງດື່ມເຄື່ອງຫຍັງຫັ້ນແຫຼະ ພີ່ນ້ອງເນາະ ເບິດ ພໍດີນ້ອງງົບແມ່ເພິ່ນຝາກມາ 2,000 ບາດມື້ກ່ອນ ຊື້ຖ້ວຍຊື້ບ່ວງ ຊື້ຂອງກິນ ແລ້ວກະຂອງດື່ມເນາະ. ໂຕ ກັບກາເຟນັ້ນນ້ອງໃຫ້ແລ້ວ. ຮະ? ໂອ້ ກາເຟນັ້ນເຈົ້າຈ່າຍເອງໄດ໋? ໂດຍ ເອົາເງິນເຮັດງານແລ້ວ. ໂອ້ ເທົ່າໃດ ເຈົ້າຈ່າຍຫະ? 70. ເອົາ ພີ່ນ້ອງເອີຍເນາະ ກາເຟເພິ່ນຈ່າຍເອງເລີຍ ໂອ້ຍ ຍາດຈ່າຍ ເພິ່ນຄົນເກງໃຈ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ຢາກຊ່ວຍແມ່ຊ່ອຍຂ້ອຍນັ້ນ ແຕ່ວ່າໝົດເທົ່ານີ້ມີລະ ເອີ ມີໝົດເທົ່ານີ້ ໂດຍ ໝົດເທົ່ານີ້ກໍຊ່ອຍຊ່ຳນີ້ເນາະ ໂອ້ຍ ພີ່ນ້ອງເອີຍ ຈັກມື້ບັດນີ້ຊິໄປອີກ ມື້ໃດ? ມື້ອື່ນບໍ່? ກະວ່າເຮັດຈັກມື້ຊິແລ້ວ? ກໍຈັກ ມັນເກົ່າ ມັນເພຕະຫຼອດ ກໍຫຼາຍມື້ ຈັກເຈົ້ານະ ໂດຍ ຈັກລາວໝົດ ອໍ ເຄື່ອງຂອງເພິ່ນເບິດ ໂດຍ ຂ້ອຍມີແຕ່ໃສ່ແຮງ ເອີ ໃສ່ແຮງຢ່າງດຽວ ໂດຍ ເນາະ ເອົາ ຈັກມື້ຈັກມື້ກໍສູ້ໄປເນາະນ້ອງເນາະ ໂດຍ ອັນນີ້ສ່ວນໃດກໍຊ່າງເພິ່ນກໍບໍ່ໄດ້ມີຫຍັງງານໜັກປານໃດດອກ ພີ່ນ້ອງເອີຍເນາະ ນ້ອງເພິ່ນວ່າ ຄຳວ່ານັ້ນກໍຢາກຊ່ອຍງານຊ່າງແຫຼະລາວວ່າ ພີ່ນ້ອງເອີຍເນາະ ໂອ້ ເພິ່ນບໍ່ຮັບອັນລູກນ້ອງເພີ່ມບໍ່ເນາະ ຊ່າງນີ້ ຊິໃຫ້ທາງຕະໂລະເພິ່ນໄປຊ່ອຍວຽກຕະຫຼອດນີ້ ເອີ ເອົາຄົນງານປະຢັດອີ່ຫຼີເດ້ ພີ່ນ້ອງເອີຍເນາະ ອຶບ ລົງເດີ ສະເຕັບການໂຍນ ໂອ້ ເບິ່ງໄດ ອຶບ ປາໂທ້ ໂອ້ ແຊມອີ່ຫຼີນີ້ ພີ່ນ້ອງເອີຍເນາະ ເອີ ນ້ອງໆ ຍັງໆ ເອີ ເຄາະມານີ້ ເຄາະ ເຄາະ ດຽວ ເຄາະ ເຄາະກໍໄປພຸ້ນເລີຍເຈົ້ານະ ເອີ ໃສ່ລະບົບສາຍຕາ ຕີໄປພຸ້ນ ເຄາະຫຍັງ ຂ້ອຍມັນຊື່ເສັ້ນນັ້ນ ຊື່ລະບໍ່ ມັນເຄາະ ເຄາະໄປນຳ ແລ້ວຍົກໃຫ້ມາ ຂ້ອຍຊິເຄາະອັນນີ້ ເຄາະຕົວນັ້ນໄປນຳບໍ່? ເອີ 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 ຈັກມັນອັນນັ້ນ ຮ້ອນເນາະ ເພິ່ນຊິເນັ້ນຫຼັງຄາກ່ອນບໍ່? ເພາະວ່າເຮັດຢູ່ລຸ່ມຢູ່ ມັນຈັ່ງຟ້າລົມຝົນຕົກກໍເຮັດໄດ້ເວົ້າເນາະ ເອົາຫຼັງຄາກ່ອນເດີພໍ່ຊ່າງເດີ ເອີ ເພາະວ່າຄຳມີຫຼັງຄານີ້ກໍເຮົາ ຟ້າລົມຝົນຕົກກໍເຮັດໄດ້ເດ້ພີ່ນ້ອງເອີຍເນາະ ເອີ ຖ້າວ່າບໍ່ມີຫຼັງຄານີ້ ເຮັດຍາກແຫຼະເນາະ ໂອ້ ຮ້ອນພີ່ນ້ອງເອີຍ ບໍ່ໄຫວ ເອົາ ໂຕໃໝ່ເບິດເລີຍ ພໍແລ້ວ ພໍແລ້ວ ປີ້ງປຸງປີ້ງປາ ທັງຊ່າງເພິ່ນ ອາໄສຕົ້ນຮົ່ມໄມ້ນີ້ເນາະ ຊັ້ນແມ່ນຍາກເດ້ພີ່ນ້ອງເອີຍ ຖ້າບໍ່ມີໄມ້ ໂທ້ ເອົາຫົວມັນໄປ ມັນກໍດູດໄປເລີຍ ເອົາຫົວມັນອອກໜຶ່ງກ່ອນ ສວນມັນເນາະ ດິນດອນຕອນຫຍ້າເພິ່ນຫຼາຍຢູ່ພີ່ນ້ອງທາງນີ້ ໂອ້ ວິວງາມເນາະພີ່ນ້ອງເນາະ ໄດ້ເດີນ ຢາກໄດ້ບ້ານຢູ່ພີ້ເດ້ພີ່ນ້ອງເອີຍ ປຸກເຮືອນເນາະ ແນມເບິ່ງພູເຂົາຕອນເຊົ້າ ຕື່ນມາ ນັ່ງຈິບກາແຟຕອນເຊົ້າ ໂອ້ ວິວອາກາດດີພີ່ນ້ອງເອີຍເນາະ ເຈົ້າຕ້ອງຕອກຫົວມັນໄປນີ້ເດີ ເອົາຕອກລາຍໆໂລດ ຕອກລຸ່ມ ກາຍກະຢາ ລວດເລັວວ່ອງໄວ ນີ້ຜູ້ເພິ່ນຢືນຄຸມງານນີ້ພີ່ນ້ອງເອີຍ ອ້າຍອັນພໍ່ຊ່າງເພິ່ນ ຈັກໂຕ ເອົາມາຫຼາຍໆໂລດ ຫົວແປ້ນນີ້ເຮົາຕ້ອງໄດ້ຕໍ່ເນາະ ພໍ່ຊ່າງເນາະ ແປ້ນ ບໍ່ ບໍ່ໄດ້ຕໍ່ ບໍ່ໄດ້ຕໍ່ບໍ່? ໂດຍ ມີແຕ່ຄຳບໍ່ຕໍ່ເລີຍຕ້ອງໄດ້ຕັດເດ້ເນາະ ຕັດ ແມ່ນ ຕັດທາງນີ້ ແບບໂຕນັ້ນຫັ້ນ ຕັດກັນໜ້ອຍດຽວນະ ພໍດີປະມານ 40 ເນາະ ແມ່ນ ເອີ 4 ເຊັນ 5 ເຊັນ ເອີ ໂຕນັ້ນມັນແມັດໜຶ່ງເນາະ ອອກເນາະ ແມ່ນໆ ໂດຍ ແມັດໜຶ່ງພໍ ມັນກະສ່ຳໂລກບໍ່ໄດ້ຕັດເດ້ເນາະ ບໍ່ໄດ້ຕັດ ຕັດໜ້ອຍໜຶ່ງ ປະມານ 4-5 ເຊັນເນາະ ແມ່ນ ພໍດີເລີຍ ມີແຕ່ໂຕນີ້ໄດ້ຕັດເນາະ ເພາະວ່າໂຕນີ້ມັນສີ່ ພີ່ນ້ອງ ຕັດອອກປະມານ ແມ່ນ ໂຕນີ້ມັນຕັດ ຕັດອອກແມັດໜຶ່ງ ຄ່ອຍເອົາອອກ ໄມ້ຕົງບ່ອນຄັນໄດຫັ້ນ 20 ເຊັນເນາະ ເນາະ ໃຊ້ພຽງກັບນັ້ນລະມັນຊິບໍ່ຢາກງາມ ບໍ່ງາມບໍ່? ແມ່ນ ອໍ ໂດຍ ໂດຍ ຕົງແບບຕົງຕົວໃດກໍ ອອກ 20 ເຊັນ ແຕ່ຂ້າງມັນໄປນະ. ພໍ່ຊ່າງເພິ່ນແນະນຳໜ້ອຍໜຶ່ງວ່າຊັ້ນພີ່ນ້ອງ ຕົວໃດເນາະ. ເບິ່ງເສັ້ນນີ້ແບບຕົງມັນບໍ່? ອອກປະມານ 20 ເຊັນນະນະ ມັນອອກຊ່ຳນີ້ ໂຕນີ້ກໍຄືກັນ ຕົງໂຕນີ້ນີ້ ມັນອອກຊ່ຳກັນ ພໍດີເຮົາກາຍຄັນໄດໃສ່ໂຕນີ້. ເອີ ກາຍຢູ່ພີ້ ໂຕນີ້ບໍ່ກາຍໃສ່ ບໍ່ກາຍ ບໍ່ຕ້ອງກາຍໃສ່ຂ້າງເນາະ. ບໍ່. ເອີ ໂອເຄ ໂອເຄ ໃຫ້ຊ່າງເພິ່ນເຮັດໂລດເນາະ. ອໍ ເອີ ໃຫ້ມາພີ້ປະມານຄືບໜຶ່ງເນາະ. ໂດຍ. ໃຫ້ອັນບັນໄດນີ້ຊິພາດຢູ່ພີ້ບັດນີ້ເນາະ. ໂດຍ ໂດຍ. ເອີ ແບບວ່າມັນຄືເດ້ ມັນງາມ. ເອີ ໂດຍ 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 ເນາະ ເອົາ ແລ້ວແຕ່ທາງຊ່າງເພິ່ນໂລດພີ່ນ້ອງ ເອົາແບບງາມໆ ສຸດຍອດໂລດນະຊ່າງເອີຍເນາະ. ຊ່າງວ່າງາມນະແມ່ນຈັດການເລີຍເນາະ. ໂຕນີ້ໃຊ້ຍາວເລີຍເນາະ ທາງນີ້ເນາະ. ສູງເດີພີ່ນ້ອງເນາະ ເຮືອນເຮົາ. ເອົາຂ້າງນີ້ກ່ອນ. ເຮັດພໍດີຢູ່ຕະລຸ່ມຕະລ່າງໄດ້ສະບາຍ ພີ່ນ້ອງເອີຍ. ເອີ ເພື່ອຍົກພື້ນເທພື້ນອີກເນາະ ກໍພໍດີເລີຍເນາະ ຕະລຸ່ມຕະລ່າງ. ໂທ້ ໂອ້ຍ ຮ້ອນເດ້ພີ່ນ້ອງເອີຍເນາະ ບໍ່ແມ່ນຊ່າງຢູ່ເທິງຜູ້ສຸກເບິດແລ້ວບໍ່? ເອີ ບໍ່ເຫັນ. ໂອ້ໂທ້ ໂພດ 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 ຮ້ອນ ຮ້ອນ ຮ້ອນ. ຕິໂຕ ມີແຕ່ດຸນເບິ່ງຊ່າງເພິ່ນຕໍ່ໄມ້ຂ້າວ ພີ່ນ້ອງເອີຍເນາະ ເພິ່ນຊິຕໍ່ນຽບແບບໃດເນາະ. ແຕ່ລະຊ່າງນີ້ຕໍ່ໄມ້ນີ້ບໍ່ໄດ້ຄືກັນເດ້ພີ່ນ້ອງເອີຍເນາະ ການເຕັກນິກຕໍ່ໄມ້ເພິ່ນ. ໄມ້ນີ້ເກືອບພໍດີເລີຍເນາະຊ່າງເນາະ. ໂດຍ. ເອີ ເພາະວ່າໄລ່ທີ່ເຄີຍເຮັດມານະ ພີ່ນ້ອງເອີຍເນາະ. 3 ແມັດ 10 ລົງໄປຈັກແມັດ? ເອີ. ງານໄມ້ເນາະ ກະເຮືອນງາມໄດ້ກະຍ້ອນຊ່າງ ພີ່ນ້ອງເອີຍເນາະ. ຊ່າງຊິມີງານເຮັດໄດ້ກະຍ້ອນ FC ແມ່ໃຈດີ ພໍ່ໃຈດີເນາະ ຜູ້ເພິ່ນຊົດຊ່ວຍງົບໃນການຊື້ໄມ້ຊື້ຕອກເນາະ ເຂົ້າມາ. ຖ້າບໍ່ມີທາງແມ່ເພິ່ນກະ ຊ່າງກະບໍ່ມີງານວ່າຊັ້ນຊະ ພີ່ນ້ອງເອີຍເນາະ. ກະ ໂອ້ ຂອບພະຄຸນທາງຊ່າງ ແລະກະທາງແມ່ເນາະ ໃຈດີເດີ ພີ່ນ້ອງເອີຍເນາະ. ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີຄວາມສຸກຄວາມຈະເລີນເນາະ ຊົດຊ່ວຍເຮັດບ້ານເຮືອນຊານຫຼັງນີ້ຂຶ້ນມາເນາະ. ກະຂໍມອບຄວາມສຳເລັດ ຫຼືວ່າຄຸນງາມຄວາມດີນີ້ໃຫ້ທາງແມ່ເນາະ ໃຈດີເດີແມ່ເດີເນາະ ໄດ້ບຸນໄດ້ກຸສົນ. ຂໍໃຫ້ເຈົ້າໝັ້ນຍືນເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ຜູ້ທຸກຍາກແບບນີ້ອີກຕາບນານເທົ່ານານ ພີ່ນ້ອງເອີຍເນາະ. ເຮັດເລັ່ງ ເຮັດສູ້ກັບແດດ ພີ່ນ້ອງເອີຍເນາະ ຮ້ອນ. ໂທ້ ສຸກເບິດເລີຍ. ເອີ ບ່າວຈັນເປັນຄົນທີ່ບໍ່ຄ່ອຍໃສ່ ອັນວ່າເສື້ອແຂນຍາວເນາະ ກໍເລີຍແດດດຳແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງເນາະ. ທາງນັ້ນກໍລໍສັງກະສີຢູ່ ພີ່ນ້ອງ ທາງຫ້ອງນ້ຳບ້ານອາໄລເນາະ ທາງຄອບຄົວຂອງອ້າຍອາເກິງ ອັນນັ້ນກໍ ພີ່ນ້ອງເອີຍເນາະ ເຮັດຫ້ອງນ້ຳ. ສົມມຸດວ່າເຮັດຫ້ອງນ້ຳນີ້ ພໍ່ຊ່າງກໍເຮັດຄືກັນບໍ່? ເຮັດ. ໂອ້ ໂດຍ ຕ້ອງຕາມຂະໜາດອີກເນາະ ຄ່າຊ່າງເນາະ. ໂດຍ. ເອີ ເອີ ຖ້າອັນວ່າປະມານ 2 ແມັດຄູນ 2 ແມັດ 20 ນີ້ ຊ່າງອັນເອົາເທົ່າໃດເນາະ ຫ້ອງນ້ຳ? 2 ແມັດຄູນ 2 ແມັດ. ແມ່ນ 2 ແມັດຄູນ 2 ແມັດ 20 ແບບຍາວ 2 ແມັດ 20 2 ແມັດ ກວ້າງ 2 ແມັດ. ແບບເອົາຂຸມເຂົາຂຸດເລີຍເນາະ. ແມ່ນ ເພິ່ນຂຸດເອງ ມີແຕ່ສາບໂບກ ຕັ້ງໂຖສ້ວມເນາະ. ຕິດໂລບໍ່ໄດ້ຕິດ. ບໍ່. ເອົາມາເທື່ອ. ສາກກ່ອນ ຫ້ອງດຽວ ຫ້ອງດຽວກັບຫ້ອງນ້ຳ ຫ້ອງດຽວ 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 ລ່ວງເລີຍ ລ່ວງເລີຍ ວ່າມີອາບຢູ່ຫັ້ນ ແລ້ວກໍຖ່າຍຢູ່ຫັ້ນເລີຍ ເຮັດຊົງແບບດຽວນີ້ແຫຼະ ເຮັດຊົງຫ້ອງນ້ຳນີ້ແຫຼະເນາະ ຖາມລາຄົງລາຄາຊື່ດອກ ພີ່ນ້ອງເອີຍ. ບໍ່ເຄີຍເຮັດແຕ່ລະເທື່ອຫັ້ນ ມີແຕ່ 4 ລ້ານ. ຄ່າສ້າງຫັ້ນບໍ່? ໂດຍ. ລວມໝົດເລີຍ ເທົ່າແລ້ວພຸ້ນແຫຼະເນາະ. ໂດຍ. 4 ລ້ານ ພີ່ນ້ອງເອີຍ ກໍຍັງແພງກວ່າທີມງານບ້ານອາໄລໜ້ອຍໜຶ່ງເນາະ ບ້ານອາໄລນີ້ 3 ລ້ານ 5. ອ່ະ ດຽວຈັ່ງວ່າກັນ ສັດຕົວນັ້ນ ພີ່ນ້ອງເອີຍເນາະ ມື້ນີ້ທາງບ່າວຈັນຂໍເດີນທາງຕໍ່ທາງອື່ນກ່ອນ ພີ່ນ້ອງເອີຍເນາະ ໃຫ້ທາງຕະໂລເພິ່ນຊ່ອຍວຽກທາງພໍ່ຊ່າງຢູ່ພີ້ກ່ອນເນາະ ມື້ນີ້ທາງບ່າວຈັນກໍມາມອບວົງກົບເນາະ ຢ້ານຊ່າງເພິ່ນ ງານເພິ່ນສະຫຼຸດ ພີ່ນ້ອງເອີຍເນາະ ສ່ວນແບບທີ່ຈະໃສ່ ແມ່ນໃສ່ຫ້ອງນີ້ເນາະ ປ່ອງຢ້ຽມ ປ່ອງຢ້ຽມນີ້ໃສ່ຫ້ອງນີ້ອັນໜຶ່ງ ເພາະເພິ່ນໄດ້ຄອຍທາງອອກພຸ້ນເນາະ ແລ້ວກໍໃສ່ໝ່ອງນີ້ອັນໜຶ່ງ ຄອຍທາງໄປພີ້ເນາະ ແລ້ວກໍມາໃສ່ພີ້ບາດນີ້ ຫ້ອງໂຕຂ້າງທາງນີ້ ຂ້າງໂຕນີ້ໜຶ່ງ ພໍເນາະ ທາງຫົວເຮືອນນີ້ແມ່ນບໍ່ໄດ້ໃສ່ເລີຍເນາະ ໃສ່ແຕ່ທາງຂ້າງ ຊິປະມານນັ້ນ ພີ່ນ້ອງເອີຍເນາະ ໂອ້ຍ ຮ້ອນເນາະ ກະເຕົາ ບໍ່ໄຫວ ບໍ່ໄຫວ ໂທ້ ໄປ ພີ່ນ້ອງເອີຍ ຂໍໂຕກ່ອນເດີ ເຈີກັນຊ່ວງພຸ້ນລະ ຄ່ຳ ດຽວຊິແວະມາອັບເດດເບິ່ງໃໝ່ເນາະ ໃຫ້ອັນຊ່າງເພິ່ນເຮັດກ່ອນ ດຶງໂລດ ຊ່າງດຶງໂລດ ບໍ່ເປັນຫຍັງ ໂອເຄ ໄປເນາະ ຂໍຂອບໃຈຫຼາຍໆ ສຳລັບຄລິບນີ້ ບ່າວຈັນຂໍໂຕກ່ອນ ເຈີກັນໃໝ່ເດີ ພີ່ນ້ອງເອີຍ ຄລິບໜ້າ ໄປ.